ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ກໍຖືເປັນກຽດອັນສູງສົ່ງທີ່ພີ່ນ້ອງໄດ້ໃຫ້ກຽດຕິດຕາມຮັບຟັງພະຄຳຂອງພະເຈົ້າ ທີ່ຂ້າພະເຈົ້າຈະເປັນຜູ້ບັນຍາຍ ຫຼື ເປັນຜູ້ກ່າວໃຫ້ພີ່ນ້ອງໄດ້ຮັບຟັງກັນເນາະ. ມື້ນີ້ພວກເຮົາຈະມາເວົ້າເຖິງໂຄງການໄຖ່ບາບຂອງພະເຈົ້າ. ພາສາອັງກິດວ່າ God plan to save man. ຂ້າພະເຈົ້າໄດ້ອ່ານເລື່ອງລາວອັນໜຶ່ງ, ມີຜູ້ຊາຍຄົນໜຶ່ງເດີນທາງໄກ ເພື່ອຈະໄປຢ້ຽມຢາມຍາດພີ່ນ້ອງເນາະ. ລາວໄດ້ຂັບລົດເກົ່າໆຄັນໜຶ່ງ ເປັນລົດຄູ່ໃຈຂອງລາວ ກໍຄືລົດຟອດ. ໃນຂະນະທີ່ລາວເດີນທາງໄປນັ້ນ ມັນເປັນເສັ້ນທາງທີ່ເປົ່າປ່ຽວ, ບໍ່ມີລົດລາຜ່ານໄປຜ່ານມາເທົ່າໃດ ແລະ ມັນກໍບໍ່ມີບ້ານຄົນ. ເມື່ອເວລາລາວເດີນທາງໄປນັ້ນ ລາວຂັບລົດໄປຕາມທາງ ຍັງບໍ່ທັນຮອດຈຸດໝາຍປາຍທາງເທື່ອດອກ, ແຕ່ວ່າໄປຮອດກາງທາງ ລົດຂອງລາວກໍເລີຍຕາຍບາດນີ້. ເມື່ອລົດຂອງລາວຕາຍແລ້ວ ລາວກໍພະຍາຍາມສະຕາດຈັ່ງໃດກໍບໍ່ຕິດ. ລາວກໍເລີຍຈອດຂ້າງທາງ ແລ້ວກໍເປີດຝາກະໂປງອອກ ແລ້ວກໍໄປຈັບຄ້ອນຫັ້ນຄ້ອນນີ້. ໂອ້ຍ ເບິ່ງມັນກໍຄືວ່າຍັງດີໆຢູ່, ມັນຄືບໍ່ມີບັນຫາອີ່ຫຍັງລົດ, ແຕ່ວ່າມັນກໍຕາຍ. ບໍ່ແມ່ນຊ່າງເນາະ, ລາວເປັນຄົນບໍ່ຮູ້ຈັກລົດດີເທົ່າໃດ, ມີແຕ່ຂີ່ຊື່ໆ, ລາວບໍ່ຮູ້ຈັກສ້ອມ, ລາວບໍ່ຮູ້ຈັກແປງເນາະ. ລາວກໍເລີຍວ່າ ໂອ້ ເຮັດຈັ່ງໃດນໍ ວ່າຊັ້ນ, ລົດກໍບໍ່ຜ່ານໄປຜ່ານມາ, ຄູ່ຄົນແຖວນີ້ກໍບໍ່ມີ, ບ້ານຄົນກໍບໍ່ມີ, ບໍ່ຮູ້ວ່າຊິເຮັດຈັ່ງໃດ. ດົນເຕີບກໍເລີຍມີສຽງລົດຄັນໜຶ່ງມາ ແລ້ວກໍມາຈອດຢູ່ຂ້າງຫຼັງ. ມີຊາຍຄົນໜຶ່ງຍ່າງລົງມາຈາກລົດ ແລ້ວກໍມາຖາມວ່າ ໂອ້ ເປັນຫຍັງນໍ? ລົດເປັນຫຍັງນໍ? ລົດຕາຍບໍ? ອັນເນີ້ຍ ມີຫຍັງໃຫ້ຂ້ອຍຊ່ອຍບໍ? ວ່າຊັ້ນ. ເຈົ້າຂອງລົດກໍດີໃຈ ກໍຕອບວ່າ ໂອ້ ບໍ່ຮູ້ວ່າລົດຂ້ອຍເປັນຫຍັງ, ຂີ່ມາດີໆກໍມອດເອົາດື້ໆນີ້. ຊາຍຄົນນັ້ນກໍເລີຍບອກວ່າ ໃຫ້ຂ້ອຍລອງເຊັກເບິ່ງໃຫ້ບໍ? ວ່າຊັ້ນ. ຂ້ອຍກໍພໍຮູ້ເລື່ອງລົດດີຢູ່ໃດ໋ ວ່າຊັ້ນ. ຜູ້ຊາຍຄົນນັ້ນກໍເລີຍວ່າ ເຈົ້າມີໄຂຄວງບໍ? ວ່າຊັ້ນ. ເຈົ້າຂອງລົດກໍຮີບໄປຊອກເອົາໄຂຄວງມາໃຫ້ລາວ. ລາວກໍເລີຍປັບອີ່ຫຍັງນີ້ແຫຼະຢູ່ໃນລົດຫັ້ນ, ເພາະວ່າມັນອາດເກົ່າແກ່ມາແລ້ວ ມັນກໍເລີຍເຄື່ອນບໍ ຫຼືວ່າມັນເປັນແນວໃດນີ້ແຫຼະ. ລາວກໍເລີຍປັບ ແລ້ວກໍຫັນເຂົ້າຄືນຢ່າງດີ ແລ້ວກໍລອງເບິ່ງດູ ໄປສະຕາດເບິ່ງດູ ວ່າຊັ້ນ. ອໍ ເຈົ້າຂອງລົດກໍໄປສະຕາດ ຕິດບຶ້ມໂລດ. ໂອ້ ລາວດີໃຈຫຼາຍວ່າລົດລາວນີ້ສະຕາດໄດ້ແລ້ວ, ບໍ່ໄດ້ກິນເຂົ້າລີງຢູ່ແຖວນີ້ລະບາດນີ້. ລາວດີໃຈ ແລ້ວລາວກໍເລີຍຖາມວ່າ ໂອ້ ທ່ານເປັນຜູ້ໃດນໍ? ວ່າຊັ້ນ. ຄືວ່າຮູ້ເລື່ອງລາວຂອງລົດນີ້ດີ ວ່າຊັ້ນ. ຜູ້ຊາຍຄົນນັ້ນກັບໄປລົດ ແລ້ວກໍໄປສວມເສື້ອແຈັກເກັດຂອງລາວ ເປັນເສື້ອສູດຂອງລາວເນາະ ແລ້ວກໍມາບອກວ່າ ຂ້ອຍເນີ້ຍຊື່ເຮນຣີ ຟອດ, ຂ້ອຍເປັນຜູ້ປະດິດລົດຊະນິດນີ້ຂຶ້ນມາ, ເພາະສະນັ້ນຂ້ອຍກໍເລີຍພໍຮູ້ເລື່ອງລາວຂອງລົດນີ້ດີ ວ່າຊັ້ນ. ໂອ້ ຄົນທີ່ປະດິດຄິດແຕ່ງລົດອັນນີ້ຂຶ້ນມາ ເຂົາກໍຕ້ອງຮູ້ຈັກວ່າມັນມີບັນຫາຢູ່ບ່ອນໃດເນາະ. ມັນກໍເໝືອນກັບພະເຈົ້າກັບມະນຸດນີ້ແຫຼະພີ່ນ້ອງ, ເພາະວ່າມະນຸດຂອງເຮົານີ້ມີບັນຫາໃນເລື່ອງຄວາມບາບໃນໂລກນີ້. ຫຼາຍພັນປີມາແລ້ວທີ່ມະນຸດໄດ້ຫຼົງລືມພະເຈົ້າ, ໄດ້ຖິ້ມພະເຈົ້າໄປ, ໄດ້ແຕກກະຈັກກະຈາຍກັນໄປຈາກຖິ່ນຖານອາໄສເດີມ ແລ້ວກໍພາກັນຖິ້ມພະເຈົ້າໄປ, ໄປເຫັນໃນສິ່ງຕ່າງໆທີ່ເປັນຂອງທຳມະຊາດທີ່ພະເຈົ້າສ້າງໄວ້ ເຊັ່ນເປັນດວງອາທິດເອີຍ, ດວງຈັນເອີຍ, ພູເຂົາເຫຼົ່າກາ, ຕົ້ນໄມ້ລຳທານເຫຼົ່ານີ້ ຄິດວ່າມັນເປັນສິ່ງທີ່ມີປະໂຫຍດແກ່ການດຳລົງຊີວິດຢູ່ຂອງມະນຸດ. ເພາະສະນັ້ນ ມະນຸດກໍເລີຍຄິດວ່າ ໂອ້ ອັນນີ້ຕິເປັນພະເຈົ້າອະ. ເຫັນດວງອາທິດ ສາມາດທີ່ຈະໃຫ້ປະໂຫຍດແກ່ການເພາະປູກ ຫຼື ການໃຊ້ຊີວິດຢູ່ໃນໂລກນີ້. ໂອ້ ພະເຈົ້າດວງອາທິດ, ພາກັນໄປໄຫວ້ດວງອາທິດ. ພະເຈົ້າດວງຈັນ, ພາກັນໄປໄຫວ້ດວງຈັນ. ຕົ້ນໄມ້, ພູເຂົາເຫຼົ່າກາ ກໍຄິດວ່າມີຜີມີສາງ, ມີເຈົ້າມີຈອມ, ກໍເລີຍພາກັນໄປໄຫວ້ໄປກາບ. ເພາະວ່າມະນຸດເຮົານີ້ໄດ້ຫຼົງຈາກພະເຈົ້າໄປດົນນານແລ້ວ, ໄດ້ຖິ້ມພະເຈົ້າໄປແລ້ວ ແລະ ກໍຊອກຫາທີ່ເພິ່ງ, ກໍຄືໄປພົບອັນໃດວ່າເປັນຂອງດີກໍໄປເພິ່ງອັນນັ້ນ, ໄປກາບໄປໄຫວ້ອັນນັ້ນ. ແຕ່ວ່າພະເຈົ້າກໍຍັງເປັນຫ່ວງເປັນໃຍມະນຸດຢູ່, ເພາະສະນັ້ນພະເຈົ້າຈຶ່ງໄດ້ ໃຫ້ຜູ້ປະກາດພະທຳຂອງພະອົງ ຄືເອຊາຍາເນີ້ຍ ໄດ້ເຂົ້າມາໃນໂລກນີ້ ແລະ ກໍໄດ້ຂຽນຂໍ້ຄວາມຕ່າງໆໄວ້. ພະເຈົ້າໄດ້ດົນໃຈໃຫ້ລາວຂຽນຂຶ້ນ. ໃນໜັງສືເອຊາຍາບົດທີ 59 ຂໍ້ 1 ເຖິງຂໍ້ 2 ບອກວ່າ ຢ່າໄດ້ຄິດວ່າພະເຈົ້າອ່ອນແອເກີນໄປ ທີ່ຈະຊ່ອຍພວກເຈົ້າໃຫ້ພົ້ນ ຫຼືວ່າພະອົງຫູຕຶງໂພດ ທີ່ຈະບໍ່ໄດ້ຍິນຄຳຮ້ອງຂໍຄວາມຊ່ວຍເຫຼືອຂອງພວກເຈົ້າ. ເພາະການບາບຂອງພວກເຈົ້າເອງ, ພະອົງຈຶ່ງບໍ່ໄດ້ຍິນພວກເຈົ້າຮ້ອງຂໍຄວາມຊ່ວຍເຫຼືອຈາກພະອົງ. ເມື່ອພວກເຈົ້າພະຍາຍາມນະມັດສະການພະເຈົ້າ, ແມ່ນການບາບຂອງພວກເຈົ້ານັ້ນແຫຼະ ທີ່ແຍກພວກເຈົ້າອອກຈາກພະເຈົ້າ. ມະນຸດກໍພາກັນສະແຫວງຫາພະເຈົ້າ, ພາກັນຊອກຫາເພື່ອຈະນະມັດສະການກາບໄຫວ້ພະເຈົ້າ, ແຕ່ເປັນການກາບໄຫວ້ພະເຈົ້າທີ່ຜິດ. ເພາະວ່າທຳມະຊາດໃນໂລກນີ້ທີ່ມີຢູ່ນັ້ນເປັນຂອງປະທານມາຈາກພະເຈົ້າ ເພື່ອອຳນວຍຄວາມສະດວກໃຫ້ມະນຸດສັດມີຊີວິດຢູ່ໃນໂລກນີ້, ຕົ້ນໄມ້ມີຊີວິດຢູ່ໃນໂລກນີ້, ແຕ່ວ່າມະນຸດພັດໄປຖືວ່າເປັນພະເຈົ້າ, ພາກັນໄປກາບໄປໄຫວ້ເນາະ. ຄວາມຜິດບາບຂອງມະນຸດເນີ້ຍໄດ້ຮຽກຮ້ອງຕ້ອງການໃຫ້ມີການຖວາຍເຄື່ອງບູຊາ ຫຼືວ່າໃນສະໄໝຕັ້ງແຕ່ປູ່ແຕ່ຍ່າ ແຕ່ພໍ່ແຕ່ແມ່ເຮົາກໍຄືກັນນັ້ນແຫຼະ. ເມື່ອເວລາເຮົາໄປເຮັດຜິດສິ່ງໃດສິ່ງໜຶ່ງ ເຈັບໄຂ້ໄດ້ປ່ວຍ ກໍໄປຫັກໄມ້ໄລ່ໝໍ ກໍບອກວ່າຜີບ່ອນຫັ້ນຕ້ອງການກິນຫົວໝູຫົວໄກ່ ຫຼືວ່າຕ້ອງການກິນເຫຼົ້າໄຫໄກ່ໂຕ ກໍພາກັນເອົາສິ່ງເຫຼົ່ານີ້ມາຖວາຍ ເພື່ອຈະໄດ້ຫາຍປ່ວຍຫາຍໄຂ້. ອັນນີ້ແຫຼະເປັນສິ່ງທີ່ມະນຸດຕ້ອງການເຄື່ອງຖວາຍ ເພື່ອເປັນການແກ້ບາບແກ້ບຸນໃຫ້ຕົວເອງ ເພື່ອໃຫ້ພົ້ນຈາກຄວາມຜິດນັ້ນ. ເພາະສະນັ້ນ ມະນຸດຈຶ່ງມີການຖວາຍເຄື່ອງບູຊາ. ໃນສະໄໝບັນພະບຸລຸດຂອງພວກເຮົາ ກໍຄືມີການເອົາສັດມາຖວາຍເຄື່ອງບູຊາ ຄືຄົນຢິວໂບລານ ເຂົາເຈົ້າກໍມີການຂ້າແກະ ຂ້າແພະ ຂ້າງົວ ຂ້າຄວາຍ ມາເພື່ອເປັນເຄື່ອງຖວາຍບູຊາ ແກ້ບາບ ແກ້ຜິດ ແລະ ຊາວຮິນດູກໍມີການຂ້າມ້າ ຂ້າງົວ ຂ້າຄວາຍ ເພື່ອຈະເອົາເລືອດຂອງມັນມາເປັນການແກ້ບາບ ແກ້ບາບແກ້ບຸນໃນຊີວິດຂອງຄົນເຮົາ ກໍເປັນແບບນັ້ນມາຕັ້ງແຕ່ດຶກດຳບັນແລ້ວ. ເພາະສະນັ້ນ ພະເຈົ້າເນີ້ຍໄດ້ມີຄວາມເມດຕາສົງສານມະນຸດ, ພະອົງຈຶ່ງໄດ້ມີໂຄງການທີ່ຈະຊ່ອຍເຫຼືອມະນຸດ ເພາະຄວາມຜິດບາບຂອງມະນຸດນັ້ນເອງ. ໃນໜັງສືເຮັບເຣີບົດທີ 10 ຂໍ້ 4 ກໍບອກວ່າ ດ້ວຍວ່າເລືອດງົວເຖິກ ແລະ ເລືອດແບ້ ບໍ່ສາມາດຊຳລະຄວາມບາບໃຫ້ໝົດສິ້ນໄປໄດ້ຈັກເທື່ອ. ພະເຈົ້າບອກຈັ່ງຊັ້ນເນາະ. ດັ່ງນັ້ນ ພະເຈົ້າຊົງສ້າງພວກເຮົາຂຶ້ນມາ, ພະອົງກໍມີໂຄງການທີ່ຈະໄຖ່ບາບໃຫ້ເຮົາ ໂດຍສົ່ງພະບຸດອົງດຽວຂອງພະອົງເຂົ້າມາໃນໂລກນີ້ ໃຫ້ມີຊີວິດເໝືອນກັບພວກເຮົາທຸກປະການ, ໃຫ້ມີຄວາມເຈັບຄວາມປວດ, ໃຫ້ມີຄວາມຢ້ານຄວາມກົວເໝືອນເຮົາທຸກປະການ. ແຕ່ມີສິ່ງໜຶ່ງທີ່ພະບຸດຂອງພະເຈົ້າບໍ່ເຮັດເໝືອນກັບມະນຸດ, ກໍຄືວ່າພະອົງບໍ່ເຮັດບາບ. ພະອົງບໍ່ໄດ້ເປັນຄົນບາບ, ພະອົງປາສະຈາກບາບທັງສິ້ນ. ເພື່ອຫຍັງ? ເພື່ອຈະມາຊ່ອຍເອົາເຮົາຜູ້ທີ່ມີຄວາມບາບເນີ້ຍ ໃຫ້ພົ້ນຈາກຄວາມບາບ. ຄົນທີ່ຈະຊ່ອຍເຮົາໃຫ້ພົ້ນຈາກບາບໄດ້ ຈະຕ້ອງເປັນຄົນທີ່ບໍ່ມີບາບ. ບໍ່ແມ່ນຄົນບາບຊິຊ່ອຍກັນໄດ້ໃດ໋. ມະນຸດຄືກັນນີ້ເຮັດບາບເບິດທຸກຄົນເນີ້ຍ ຊ່ອຍກັນບໍ່ໄດ້ດອກ. ກໍເໝືອນກັບເຮົາຕົກນ້ຳ ຫຼືວ່າຕົກສ້າງນີ້ແຫຼະ. ຖ້າສົມມຸດວ່າເຮົາຕົກລົງໄປໃນສ້າງເນີ້ຍ ສອງຄົນສາມຄົນ ເຮົາກໍບໍ່ສາມາດທີ່ຈະຊ່ອຍກັນຂຶ້ນມາໄດ້ ນອກຈາກວ່າຄົນທີ່ບໍ່ຕົກສ້າງ ເອົາເກີນມາກາຍ ຫຼືເອົາຄັນໄດມາກາຍ ຫຼືເອົາເຊືອກມາຢ່ອນ ດຶງເຮົາຂຶ້ນຈຶ່ງໄດ້. ເພາະສະນັ້ນ ມະນຸດເຮົາທຸກຄົນນີ້ຕົກຢູ່ໃນການສ້າງບາບ, ບໍ່ມີໃຜທີ່ຈະສາມາດທີ່ຈະຊ່ອຍກັນໃຫ້ຂຶ້ນມາຈາກສ້າງບາບໄດ້ ນອກຈາກພະບຸດຂອງພະເຈົ້າ ທີ່ພະອົງເປັນຄົນບໍ່ມີບາບ, ພະອົງບໍ່ໄດ້ຕົກສ້າງບາບຄືເຮົາ, ພະອົງຈຶ່ງມາຊ່ອຍເຮົາໄດ້. ໃນໜັງສືໂຍຮັນບົດທີ 3 ຂໍ້ 16 ໄດ້ບອກວ່າ, ເພາະວ່າພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງເຂົ້າມາໃນໂລກ. ຜູ້ທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ໄດ້ຈິບຫາຍ, ແຕ່ຈະມີຊີວິດອັນຕະຫຼອດໄປເປັນນິດ. ອັນນີ້ແຫຼະຄືສິ່ງທີ່ພະເຈົ້າມີຄວາມເມດຕາສົງສານມະນຸດ, ຈຶ່ງໄດ້ໃຫ້ພະບຸດອົງດຽວຂອງພະອົງມາ ເພື່ອຈະມາຊ່ອຍມະນຸດນີ້. ພະເຈົ້າໄດ້ເຮັດໜ້າທີ່ຂອງພະອົງໄປແລ້ວ, ເພາະວ່າໂຣມບົດທີ 5 ຂໍ້ 8 ຂໍ້ 9 ໄດ້ບອກວ່າ, ແຕ່ພະເຈົ້າໄດ້ຊົງສຳແດງໃຫ້ ຫ້ພວກເຮົາເຫັນວ່າພະອົງຊົງຮັກເຮົາຫຼາຍສ່ຳໃດ ຄືຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ ພະຄຣິດໄດ້ຊົງຍອມຕາຍແທນເຮົາທັງຫຼາຍ. ດ້ວຍເຫດນັ້ນ ເມື່ອພວກເຈົ້າໄດ້ຊົງຖືວ່າເປັນຄົນຊອບທຳແລ້ວ ດ້ວຍເລືອດຂອງພະບຸດອົງດຽວຂອງພະອົງ, ຫຼາຍກວ່ານັ້ນອີກ ພວກເຮົາກໍໄດ້ພົ້ນຈາກຄວາມໂກດຮ້າຍຂອງພະເຈົ້າ. ເຫດທີ່ມະນຸດໄດ້ຫຼົງຖິ້ມພະເຈົ້າໄປ, ພະເຈົ້າກໍໂກດຮ້າຍ, ແຕ່ວ່າພະອົງກໍເມດຕາສົງສານພວກເຮົາ, ກໍເໝືອນກັບພໍ່ກັບລູກນີ້ແຫຼະເນາະ. ຖ້າລູກເຮັດຜິດ ພໍ່ກໍຮ້າຍ, ແຕ່ວ່າພໍ່ກໍຍັງສົງສານຢູ່, ຍັງເມດຕາຢູ່, ຈຶ່ງໄດ້ເອົາພະເຢຊູນີ້ແຫຼະລົງມາໃຫ້ພວກເຮົາ. ໃນເຮັບເຣີບົດທີ 9 ຂໍ້ 22 ບອກວ່າ, ທີ່ຈິງຕາມກົດບັນຍັດແລ້ວ ແມ່ນເກືອບທຸກສິ່ງຊຳລະດ້ວຍເລືອດ, ແລະ ຖ້າບໍ່ມີເລືອດໄຫຼອອກແລ້ວ ການໄຖ່ບູຊາບາບກໍບໍ່ມີ. ໃນສະໄໝພວກຢິວກໍເປັນແບບນັ້ນ, ໃນສະໄໝຄົນໂບລານຂອງພວກເຮົາກໍເປັນແບບນັ້ນ, ຈະຕ້ອງມີການຂ້າສັດໄປຖວາຍບູຊາ. ແຕ່ວ່າເລືອດຂອງພະເຢຊູເນ່ຍ ທີ່ໄຫຼອອກເທິງໄມ້ກາງແຂນ ເມື່ອ 2000 ກວ່າປີມາແລ້ວ, ໂດຍຂ່າວປະເສີດນັ້ນແຫຼະ ທີ່ພະເຈົ້າມີໂຄງການເພື່ອຈະຊ່ອຍພວກເຮົາໃຫ້ລອດພົ້ນຈາກຄວາມຜິດບາບໄດ້. ໃນໜັງສືໂຣມບົດທີ 1 ຂໍ້ 16 ບອກວ່າ, ເພາະວ່າເຮົາບໍ່ມີຄວາມລະອາຍໃນຂ່າວປະເສີດນັ້ນ, ໂດຍວ່າຂ່າວປະເສີດນັ້ນເປັນລິດອຳນາດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພົ້ນບາບ, ພົ້ນກຳ, ພົ້ນເວນ, ພວກຢິວກ່ອນ ແລະ ຄົນຕ່າງຊາດດ້ວຍ. ໂຄງການຂອງພະເຈົ້ານັ້ນບໍ່ແມ່ນຮັກແຕ່ຄົນຢິວເດ້, ພະເຈົ້າຮັກມະນຸດທຸກຄົນ. ເພາະສະນັ້ນ ພະອົງຈຶ່ງໃຫ້ພະບຸດຂອງພະອົງນີ້ແຫຼະ ເຂົ້າມາໃນໂລກນີ້ ເພື່ອເອົາມະນຸດເນ່ຍກັບຄືນມາຫາພະເຈົ້າ, ເພື່ອຈະນຳຈິດວິນຍານຂອງເຂົາໄປສູ່ສະຫວັນ ເມື່ອເວລາເຂົາຈາກໂລກນີ້ເນາະ. ໃນໜັງສືຢາໂກໂບບົດທີ 1 ຂໍ້ 21 ບອກວ່າ, ເຫດສະນັ້ນ ຈົ່ງເລີກຈາກຄວາມຊົ່ວມົວໝອງທຸກຢ່າງ. ພະເຈົ້າບອກວ່າໃຫ້ເຮົາເນ່ຍເລີກຊະ, ເວັ້ນຊະຈາກຄວາມຊົ່ວມົວໝອງທຸກຢ່າງນີ້ ແລະ ຄວາມຊົ່ວອັນເຫຼືອຫຼາຍ, ຈົ່ງນ້ອມໃຈເອົາພະທຳຂອງພະເຈົ້າ. ຈົ່ງປູກຝັງພະທຳຂອງພະເຈົ້າໄວ້, ຊຶ່ງສາມາດທີ່ຈະຊ່ອຍຈິດວິນຍານຂອງເຈົ້າທັງຫຼາຍໃຫ້ພົ້ນໄດ້. ເພາະສະນັ້ນ ເຮົາບໍ່ສາມາດເພິ່ງຕົວເອງໄດ້ ແລະ ເພິ່ງຜູ້ອື່ນກໍບໍ່ໄດ້, ນອກຈາກທີ່ຈະເພິ່ງພະເຈົ້າເທົ່ານັ້ນ, ເພາະວ່າພະອົງເປັນເຈົ້າຂອງເຮົາ, ເປັນເຈົ້າຂອງຊີວິດເຮົາ, ພະອົງໃຫ້ອະໄພບາບເຮົາໄດ້. ມະນຸດທຸກຄົນຖືກເຊີນໄວ້ແລ້ວ ໃຫ້ເຂົ້າມາໃນໂຄງການໄຖ່ບາບເນ່ຍຂອງພະເຢຊູເນ່ຍ, ເພາະວ່າພະເຢຊູເຊີນໄວ້ແລ້ວ. ໃນໜັງສືມັດທາຍບົດທີ 11 ຂໍ້ 28 ເຖິງ 30 ໄດ້ບອກວ່າ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ, ແລະ ເຮົາຈະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ຈົ່ງເອົາແອກຂອງເຮົາແບກໄວ້ ແລະ ຮຽນຮູ້ຈາກເຮົາ. ເຮົາເປັນຄົນທີ່ມີຈິດໃຈອ່ອນສຸພາບຖ່ອມລົງ, ແລ້ວຈິດໃຈຂອງພວກທ່ານຈະໄດ້ຮັບຄວາມເຊົາເມື່ອຍ, ໂດຍວ່າແອກຂອງເຮົາກໍເໝາະ, ພາລະຂອງເຮົາກໍເບົາ. ພະເຢຊູບອກວ່າ ພາລະຂອງພະເຢຊູກໍເບົາ. ການທີ່ຕິດຕາມພະເຈົ້າ ເຮົາມີໂອກາດທີ່ຈະໄປເຖິງສະຫວັນໄດ້, ເພາະວ່າເຮົາໄດ້ຮັບການໃຫ້ອະໄພບາບ. ການຕິດຕາມພະບັນຍັດ ຫຼື ການຕິດຕາມສິນຂອງສາສະໜາຕ່າງໆນັ້ນ ບໍ່ສາມາດທີ່ຈະນຳໄປເຖິງພະເຈົ້າໄດ້, ບໍ່ສາມາດທີ່ຈະເປັນຄົນຊອບທຳໄດ້. ເພາະຫຍັງ? ເພາະວ່າເຮົາເຮັດຜິດຕະຫຼອດ. ແມ້ແຕ່ສິນຫ້າຂໍ້ນີ້ ເພິ່ນວາງເອົາໄວ້ໃຫ້ເຮົາເນ່ຍ ເຮົາຍັງປະຕິບັດບໍ່ໄດ້ເລີຍ. ປະຕິບັດໄດ້ຂໍ້ໜຶ່ງກໍຍັງດີ, ອັນນີ້ຍັງປະຕິບັດບໍ່ໄດ້ຊ້ຳ. ເພາະສະນັ້ນ ເຮົາຈະເອົາບ່ອນໃດທີ່ຈະມາເປັນຄົນຊອບທຳ, ມາເປັນຄົນບໍລິສຸດທີ່ຈະໄປເຖິງສະຫວັນໄດ້? ມັນກໍມີບໍ່ໄດ້ແລ້ວ ຖ້າເຮົາຊິອາໄສເພິ່ງຕົວເຮົາເອງ ຫຼືວ່າເພິ່ງສິນເພິ່ງທຳເນ່ຍ ໃນໂລກເນ່ຍ, ເພາະວ່າເຮົາເຮັດຜິດຢູ່ຕະຫຼອດ, ເຮັດຜິດສິນຜິດທຳຢູ່ຕະຫຼອດເນາະ. ເພາະສະນັ້ນ ສິ່ງທີ່ຈະເພິ່ງໄດ້ກໍຄືເພິ່ງພະເຈົ້າໂດຍທາງພະເຢຊູຄຣິດນັ້ນເອງ. ພະອົງມີເງື່ອນໄຂໃຫ້ເຮົາເດ້ລະ. ເງື່ອນໄຂທີ່ເຮົາຈະມາເພິ່ງພະເຈົ້າ ແລະ ຈະໄປເປັນຄົນຊອບທຳບໍລິສຸດໄດ້ນີ້ກໍຄືວ່າ ໜຶ່ງ ຈະຕ້ອງໄດ້ຍິນໄດ້ຟັງພະຄຳຂອງພະເຈົ້າກ່ອນ ຫຼື ໄດ້ຍິນໄດ້ຟັງຂ່າວປະເສີດເລື່ອງຄວາມລອດພົ້ນນີ້ກ່ອນ. ເໝືອນກັບພີ່ນ້ອງໄດ້ຍິນໄດ້ຟັງໃນມື້ນີ້ແຫຼະ, ໄດ້ຍິນແລ້ວວ່າການໄຖ່ບາບຂອງພະເຈົ້ານັ້ນ ພະອົງ ນຳມາໂດຍທາງພະເຢຊູຄຣິດ ເພື່ອຈະມາເຖິງພວກເຮົາ ໃຫ້ເຮົາໄດ້ຮັບການໃຫ້ອະໄພ ຍ້ອນຄວາມຮັກຂອງພະອົງນັ້ນເອງ. ເຮົາຈະຕ້ອງໄດ້ຍິນໄດ້ຟັງ ໜັງສືພະທຳໂຣມບົດທີ 10 ຂໍ້ 17 ບອກວ່າ, ດັ່ງນັ້ນຄວາມເຊື່ອເກີດຂຶ້ນກໍເພາະການໄດ້ຍິນໄດ້ຟັງ ແລະ ການໄດ້ຍິນໄດ້ຟັງເກີດຂຶ້ນກໍເພາະມີປະກາດເລື່ອງຂ່າວປະເສີດຂອງພະຄຣິດ. ຂ່າວປະເສີດກໍຄືຂ່າວດີ, ຂ່າວແຫ່ງຄວາມລອດ, ຂ່າວແຫ່ງການທີ່ເຮົາມີໂອກາດທີ່ຈະໄປເຖິງສະຫວັນໄດ້ໂດຍທາງພະເຢຊູ. ປະການທີສອງກໍຄືຈະຕ້ອງມີຄວາມເຊື່ອໄດ໋ລະ. ເມື່ອໄດ້ຍິນໄດ້ຟັງແລ້ວ ເຮົາຈະຕ້ອງມີຄວາມເຊື່ອເກີດຂຶ້ນ, ເພາະວ່າຄວາມເຊື່ອຈະສາມາດນຳເຮົາໄປເຖິງຄວາມລອດໄດ້. ໃນໜັງສືເຮັບເຣີບົດທີ 11 ຂໍ້ 6 ກໍບອກວ່າ, ແຕ່ຖ້າບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທຂອງພະເຈົ້າບໍ່ໄດ້. ຜູ້ທີ່ມາເຂົ້າເຝົ້າພະເຈົ້ານັ້ນ ກໍຕ້ອງເຊື່ອວ່າພະອົງຊົງພະຊົນຢູ່ ແລະ ເຊື່ອວ່າພະອົງນັ້ນແຫຼະເປັນຜູ້ຕຽມລາງວັນໄວ້ໃຫ້ແກ່ຄົນທັງຫຼາຍທີ່ສະແຫວງຫາພະອົງ. ລາງວັນກໍຄືຊີວິດອັນຕະຫຼອດໄປເປັນນິດ ທີ່ພວກເຮົາຈະມີກັບພະເຈົ້າ. ຊີວິດທີ່ມີຄວາມສຸກ, ຊີວິດທີ່ບໍ່ມີວັນສິ້ນສຸດ, ທີ່ບໍ່ມີການພັດພາກຈາກກັນ, ບໍ່ມີຄວາມໂສກເສົ້າ, ບໍ່ມີຄວາມເສຍໃຈ, ບໍ່ມີຄວາມທຸກຍາກລຳບາກ ຄືຊີວິດໃນໂລກນີ້. ໃນໂລກນີ້ມີແຕ່ຄວາມເຈັບປວດ, ມີແຕ່ຄວາມທໍລະມານ, ມີແຕ່ຄວາມທຸກຍາກລຳບາກ. ແມ່ນວ່າເຮົາຊິເປັນເສດຖີລ່ຳລວຍປານໃດກໍຕາມ, ເຮົາກໍຍັງມີຄວາມທຸກຍາກລຳບາກຢູ່. ເພາະສະນັ້ນ ໃຫ້ເຮົາຄິດເຖິງຊີວິດຂອງພວກເຮົາວ່າ ພວກເຮົາຈະໄດ້ມີຊີວິດທີ່ມີຄວາມສຸກຢູ່ກັບພະເຈົ້າ. ປະການທີສອງ ພວກເຮົາຮູ້ແລ້ວວ່າຈະຕ້ອງມີຄວາມເຊື່ອ. ປະການທີສາມ ຈະຕ້ອງປ່ຽນແປງຊີວິດໄດ໋ບາດນີ້. ຖ້າເຮົາມີຄວາມເຊື່ອໃນພະເຈົ້າແລ້ວເນຍ ເຮົາຈະຕ້ອງປ່ຽນແປງຊີວິດຂອງເຮົາເດ້. ຊີວິດຂອງເຮົາເບື້ອງຫຼັງ ເຮົາເຄີຍເຮັດຫຍັງມາແດ່? ອາດຈະເຄີຍຫຼົງພະເຈົ້າ ໄປໄຫວ້ສິ່ງຕ່າງໆ, ໄຫວ້ດວງອາທິດດວງຈັນ, ໄຫວ້ຮູບເຄົາລົບຮູບປັ້ນ, ໄຫວ້ພູເຂົາເຫຼົ່າກາ, ໄຫວ້ແມ່ນ້ຳລຳທານ. ເຮົາເຄີຍເຮັດມາ, ເຮົາກໍຕ້ອງປ່ຽນເດ້ບາດນີ້, ເພາະວ່າເຮົາມາຮູ້ຈັກກັບພະເຈົ້າແທ້ຈິງແລ້ວເດ້. ແລະ ເຮົາຈະຕ້ອງປ່ຽນຊີວິດຈາກການດຳເນີນແບບເກົ່າ, ການກິນເຫຼົ້າເມົາຢາ, ການເສເພເຮຮາ, ການຕົວະການລັກ, ການເສບສຸລາຢາເມົາ, ເຮົາກໍຕ້ອງເລີກ. ອັນນີ້ຄືການປ່ຽນແປງຊີວິດ, ເຮົາຕ້ອງເລີກ. ແຕ່ຫຼາຍຄົນໃນໂລກນີ້ບໍ່ເລີກ, ຮູ້ຢູ່ວ່າມັນຜິດ, ມັນບາບ, ມັນບໍ່ສົມຄວນທີ່ຈະເຮັດ, ແຕ່ເຮົາກໍຍັງເຮັດ, ເຮົາກໍຍັງກິນ. ເພາະຫຍັງ? ເພາະເຮົາເປັນທາດຂອງມັນ. ເຮົາບໍ່ເຮັດກໍບໍ່ໄດ້. ແຕ່ເມື່ອເວລາເຮົາມາເປັນຄົນຂອງພະເຈົ້າແລ້ວ, ເຮົາບໍ່ໄດ້ເປັນທາດຂອງມັນອີກແລ້ວ. ມັນບໍ່ສາມາດທີ່ຈະບັງຄັບເຮົາໄດ້ອີກແລ້ວ, ເພາະວ່າເຮົາເປັນທາດຂອງພະເຈົ້າແລ້ວ. ເຮົາເປັນທາດຂອງຄວາມຊອບທຳແລ້ວ, ເຮົາບໍ່ໄດ້ເປັນທາດຂອງຄວາມບາບອີກຕໍ່ໄປ. ເພາະສະນັ້ນ ເຮົາຈະຕ້ອງປ່ຽນແປງຊີວິດ, ເພາະພະເຢຊູບອກວ່າ ຖ້າຜູ້ໃດບໍ່ປ່ຽນແປງຊີວິດ, ຜູ້ນັ້ນກໍຕ້ອງພິນາດຄືເກົ່າ. ໃນໜັງສືລູກາບົດທີ 13 ຂໍ້ 3 ກໍບອກຈັ່ງຊັ້ນ. ແລະ ປະການທີສີ່ ພະເຢຊູບອກວ່າຕ້ອງຍອມຮັບພະອົງຫັ້ນນະ ວ່າເປັນພະບຸດຂອງພະເຈົ້າເດ້. ເພາະວ່າພະເຢຊູເປັນພະບຸດຂອງພະເຈົ້າສະເດັດເຂົ້າມາໃນໂລກນີ້ ຕ້ອງຍອມຮັບພະອົງ. ແຕ່ຫຼາຍຄົນບໍ່ຍອມຮັບພະເຢຊູ ປະຕິເສດພະອົງ, ແຕ່ພະເຢຊູວ່າຕ້ອງຍອມຮັບພະອົງ. ໃນໜັງສືມັດທາຍບົດທີ 10 ຂໍ້ 32 ບອກວ່າ ທຸກຄົນທີ່ຍອມຮັບເຮົາຕໍ່ໜ້າມະນຸດ, ເຮົາກໍຈະຍອມຮັບຜູ້ນັ້ນຕໍ່ພະພັກພະບິດາຜູ້ຢູ່ໃນສະຫວັນ. ພະເຈົ້າຊິຍອມຮັບເຮົາຢູ່ໃນສະຫວັນ ຖ້າເຮົາຍອມຮັບພະອົງ. ແລະ ອັນທີຫ້າກໍຄືຈະຕ້ອງບັບຕິສະມາ ຈຸ່ມລົງໃນນ້ຳ, ເພາະວ່າອັນນີ້ເປັນການລົບລ້າງຄວາມຜິດບາບ. ແຕ່ຄວາມຈິງແລ້ວການຈຸ່ມໃນນ້ຳນັ້ນນະ ບໍ່ແມ່ນການລົບລ້າງຄວາມຜິດບາບດອກ, ແຕ່ເປັນການທີ່ເຮັດຕາມພະເຈົ້າບອກ. ພະເຈົ້າບອກວ່າໃຫ້ເຮົາຈຸ່ມໃນນ້ຳ, ເຮົາກໍຕ້ອງຈຸ່ມເພື່ອລົບລ້າງຄວາມຜິດບາບ, ກໍແມ່ນວ່າເງື່ອນໄຂທີ່ພະເຈົ້າຈະໃຫ້ເຮົາໄດ້ຮັບການໃຫ້ອະໄພບາບ. ພະອົງຈະອະໄພບາບໃຫ້ເຮົາ ຖ້າເຮົາເຮັດແບບນັ້ນນະ. ເພາະວ່າໃນໜັງສືກິດຈະການບົດທີ 2 ຂໍ້ 38 ຕອນນັ້ນອັກຄະສາວົກເປໂຕ ແລະ ອັກຄະສາວົກຫຼາຍຄົນຂອງພະເຢຊູເທດສະໜາສັ່ງສອນຢູ່ໃນກຸງເຢຣູຊາເລັມ ແລະ ມີຄົນທີ່ມີຄວາມເຊື່ອ ມີການກັບໃຈ ແລະ ຖາມເປໂຕວ່າ ຄັນຊັ້ນພວກຂ້ານ້ອຍຊິເຮັດແນວໃດ ຈຶ່ງຊິພົ້ນຈາກບາບຈາກກຳອັນນີ້? ອັກຄະສາວົກເປໂຕກໍເລີຍບອກວ່າ ຈົ່ງຖິ້ມໃຈເກົ່າເອົາໃຈໃໝ່ ແລະ ຮັບບັບຕິສະມາໃນນາມແຫ່ງພະເຢຊູຄຣິດສິ້ນທຸກຄົນ. ເພື່ອຫຍັງ? ເພື່ອຄວາມຜິດບາບຂອງທ່ານຈະຍົກເສຍ ແລ້ວທ່ານຈະໄດ້ຮັບພະລາຊະທານພະວິນຍານບໍລິສຸດ. ເນຍ ສະແດງວ່າສິ່ງເຫຼົ່ານີ້ເປັນເງື່ອນໄຂທີ່ພະເຈົ້າຈະໃຫ້ເຮົາໄດ້ຮັບການອະໄພບາບ, ໄດ້ຍົກໂທດການຜິດບາບ. ເໝືອນກັບທ່ານເປົາໂລເນາະ, ສະໄໝກ່ອນທ່ານເປັນຄົນເຂັ່ນຂ້າຄຣິສຕຽນ, ຈັບຄຣິສຕຽນ, ມີສ່ວນໃນການຂ້ານັກເທດສະເຕຟາໂນຄົນໜຶ່ງ. ຫຼັງຈາກທີ່ລາວເຫັນພະເຢຊູແລ້ວ ລາວກັບໃຈ, ລາວກໍເລີຍມາຖາມອານາເນຍຜູ້ເປັນນັກເທດ, ໄດ້ສອນ ໄດ້ແນະນຳໃຫ້ລາວ. ນັກເທດຜູ້ນີ້ກໍເລີຍແນະນຳລາວວ່າ ທ່ານຈະລໍຊ້າຢູ່ເຮັດຫຍັງ? ຈົ່ງລຸກຂຶ້ນຮັບບັບຕິສະມາ ເພື່ອລົບລ້າງຄວາມຜິດບາບຂອງທ່ານສາ ແລ້ວຮ້ອງອອກພະນາມຂອງພະອົງ. ອັນນີ້ຄືຄຳແນະນຳຂອງນັກເທດອານາເນຍ ທີ່ສອນແນະນຳເປົາໂລ ກ່ອນທີ່ທ່ານຈະມາເປັນອັກຄະສາວົກຂອງພະເຢຊູຄຣິດເນາະ. ທ່ານກໍໄດ້ຮັບບັບຕິສະມາເພື່ອລົບລ້າງຄວາມຜິດບາບຂອງທ່ານ. ແລະໃນໜັງສືກາລາເຕຍ ບົດທີ 3 ຂໍ້ 27 ກໍໄດ້ບອກວ່າ ເພາະວ່າຜູ້ໃດກໍຕາມທີ່ຮັບບັບຕິສະມາໃນພະຄຣິດແລ້ວ, ຜູ້ນັ້ນກໍຈະໄດ້ຮ່ວມຊີວິດກັບພະຄຣິດ. ຮັບບັບຕິສະມາໃນພະຄຣິດຄືຮັບແບບໃດ? ເຮົາຮູ້ຢູ່ວ່າການຮັບບັບຕິສະມາເພື່ອເປັນການລົບລ້າງຄວາມຜິດບາບ, ແຕ່ເຮົາຈະຕ້ອງຮັບບັບຕິສະມາເຂົ້າໃນພະຄຣິດ. ເຂົ້າໃນພະຄຣິດ ເຮົາຊິເຂົ້າແບບໃດ? ເພາະພະເຢຊູຢູ່ໃນສະຫວັນພຸ້ນນະ. ຕົວແທນຂອງພະຄຣິດໃນໂລກນີ້ກໍຄືຄຣິສຕະຈັກຂອງພະຄຣິດນັ້ນເອງ, ຄືຮ່າງກາຍຂອງພະຄຣິດນັ້ນເອງ ກໍຄືຄຣິສຕະຈັກ. ເພາະສະນັ້ນ ໜັງສືກາລາເຕຍບົດທີ 3 ຂໍ້ 27 ນີ້ຈຶ່ງແນະນຳວ່າໃຫ້ຮັບບັບຕິສະມາເຂົ້າໃນພະຄຣິດ ເພື່ອທ່ານຈະຮ່ວມຊີວິດກັບພະຄຣິດໄດ້, ກໍຄືເຂົ້າໃນກາຍຂອງພະອົງ ເພື່ອຈະໄດ້ເປັນສ່ວນໜຶ່ງຂອງອະໄວຍະວະຂອງກາຍຂອງພະຄຣິດນັ້ນ. ເຮົາບັບຕິສະມາເຂົ້າມາໃນກາຍຂອງພະຄຣິດແລ້ວ, ເຮົາກໍເປັນອະໄວຍະວະສ່ວນໜຶ່ງຂອງກາຍຂອງພະຄຣິດ. ເຮົາຈຶ່ງເອີ້ນວ່າສະມາຊິກຂອງຄຣິສຕະຈັກຂອງພະຄຣິດນັ້ນເອງ. ນັ້ນແຫຼະ ເພື່ອຄວາມຜິດບາບຂອງທ່ານຈະຍົກເສຍ. ໜັງສື 1 ເປໂຕຣ ບົດທີ 3 ຂໍ້ 21 ກໍບອກວ່າ ນ້ຳນັ້ນໝາຍເຖິງພິທີບັບຕິສະມາ ທີ່ໃຫ້ພວກທ່ານພົ້ນດຽວນີ້. ບັບຕິສະມານີ້ບໍ່ແມ່ນການຊຳລະສິ່ງເປິເປື້ອນໃນຮ່າງກາຍ, ແຕ່ເປັນການຮຽນຂໍຕໍ່ພະເຈົ້າດ້ວຍໃຈສຳນຶກຜິດແລະຊອບ. ສະແດງວ່າເຮົາເນຍມີໃຈສຳນຶກຜິດແລະຊອບແລ້ວ. ຕອນນີ້ເຮົາຮູ້ວ່າເຮົາເປັນຄົນບາບແລ້ວ, ເຮົາຮູ້ວ່າພະເຢຊູເປັນຜູ້ຊ່ອຍເຮົາໄດ້ແລ້ວ, ເຮົາຮູ້ວ່າການບັບຕິສະມາເພື່ອຈະເປັນການລົບລ້າງຄວາມຜິດບາບໄດ້. ເພາະສະນັ້ນ ມັນຈຶ່ງເປັນການທູນຂໍຕໍ່ພະເຈົ້າ ຫຼືເປັນການສຳນຶກຜິດຕໍ່ພະເຈົ້າ ເນຍ ການຮັບບັບຕິສະມາເນຍ. ເພາະສະນັ້ນຢາກໃຫ້ພີ່ນ້ອງເຂົ້າໃຈຕາມໜັງສື 1 ເປໂຕຣ ບົດທີ 3 ຂໍ້ 21 ນີ້ ບອກວ່າ ເປັນການຮຽນຂໍຕໍ່ພະເຈົ້າດ້ວຍໃຈສຳນຶກຜິດແລະຊອບອັນເສາະໃສ. ບັບຕິສະມານີ້ເຖິງທີ່ພົ້ນ ເພາະດ້ວຍການທີ່ພະເຢຊູຄຣິດເຈົ້າເນຍໄດ້ຊົງເປັນຂຶ້ນມາຈາກຄວາມຕາຍ. ການຮັບບັບຕິສະມາເພື່ອຈະໄດ້ຮັບຄວາມລອດພົ້ນ, ເຮົາມີຫຼັກຖານຢືນຢັນ ຄືການເປັນຂຶ້ນມາຈາກຕາຍຂອງພະເຢຊູ. ເຮົາບໍ່ເຫັນດອກວ່າບັບຕິສະມາແລ້ວຊິລອດພົ້ນອີ່ຫຼີບໍ່, ຕາມທີ່ພະຄຳພີເວົ້າອີ່ຫຼີບໍ່? ເຮົາກໍມີຫຼັກຖານເດ້. ພະຄຳພີບອກວ່າພະເຢຊູເປັນຂຶ້ນມາຈາກຄວາມຕາຍເດ້, ເປັນຫຼັກຖານຢືນຢັນວ່າເຮົາຈະໄດ້ຮັບຄວາມລອດພົ້ນ, ຈະໄດ້ຮັບການລົບລ້າງຄວາມຜິດບາບ. ເພາະສະນັ້ນ ຢາກຈະໃຫ້ພວກເຮົາທັງຫຼາຍໄດ້ເຂົ້າໃຈເຖິງເງື່ອນໄຂຂອງພະເຈົ້າມີຢູ່ຫ້າປະການເນາະ, ຄືໄດ້ຍິນໄດ້ຟັງ ແລ້ວກໍເກີດມີຄວາມເຊື່ອ ແລ້ວກໍຕ້ອງກັບໃຈເສຍໃໝ່, ປ່ຽນແປງຊີວິດໃໝ່, ແລ້ວກໍຕ້ອງສາລະພາບວ່າພະເຢຊູເປັນພະບຸດຂອງພະເຈົ້າ, ແລ້ວກໍຮັບບັບຕິສະມາເພື່ອລົບລ້າງຄວາມຜິດບາບຂອງເຮົາ. ແລ້ວເຮົາກໍມາເປັນຄຣິສຕຽນ, ເຮົາກໍມາເປັນສະມາຊິກຂອງຄຣິສຕະຈັກບາດນີ້. ເມື່ອເຮົາເປັນສະມາຊິກຂອງຄຣິສຕະຈັກແລ້ວ, ຊີວິດຂອງເຮົາໝົດເທົ່ານັ້ນບໍ? ບໍ່ແມ່ນໃດ໋ພີ່ນ້ອງ. ຊີວິດຂອງເຮົາຈະຕ້ອງສະແຫວງຫາຄວາມຊອບທຳ, ສະແຫວງຫາການນັບຖືພະເຈົ້າຢ່າງຖືກຕ້ອງ, ສະແຫວງຫາຄວາມຮັກ, ສະແຫວງຫາຄວາມເຊື່ອ, ສະແຫວງຫາຄວາມອົດທົນ, ສະແຫວງຫາຄວາມອ່ອນສຸພາບ. ເນຍຄືຊີວິດຂອງຄຣິສຕຽນຈະຕ້ອງເປັນແບບຢ່າງອັນດີໃນສັງຄົມໂລກນີ້ ເພື່ອເຂົາຈະໄດ້ຮູ້ຈັກພະເຈົ້າ, ເພື່ອເຂົາຈະໄດ້ຮູ້ວ່າພະເຈົ້າຢູ່ກັບເຮົາ. ເຮົາຈະຕ້ອງເປັນຄົນທີ່ສຳແດງພະເຈົ້າໃຫ້ຄົນໃນໂລກນີ້ເຫັນ. ອັນນີ້ເປັນສິ່ງທີ່ຊີວິດຄຣິສຕຽນຈະຕ້ອງປະຕິບັດຕໍ່ໄປ. ຂໍໃຫ້ພະເຈົ້າຊົງອວຍພອນທຸກທ່ານ. ສະບາຍດີ.